ສະບາຍດີເນາະ, ມື້ນີ້ກະເພິ່ນເອົາຊິກແພັກມາລົງໃຫ້. ດຽວຊິພາໄປເບິ່ງວ່າຊິກແພັກເຮົາໃຊ້ແມ່ນລຸ້ນໃດເນາະ ແລ້ວກະລະຫັດແບບໃດ ສີແບບໃດເນາະ. ສ່ວນຜູ້ໃດທີ່ຕ້ອງການສີແບບດຽວກັນກະຊິເອົາຂຶ້ນໃຫ້ເບິ່ງເນາະ, ຢູ່ເທິງນີ້ຊິເອົາຂຶ້ນໃຫ້ເບິ່ງວ່າຊິລະຫັດແບບໃດ. ເພິ່ນກຳລັງລົງຊິກແພັກຢູ່ເນາະ, ຊິພາໄປເບິ່ງ. ຈະບໍ່ຄ່ອຍເຫັນສີ ເປັນສີບລູ. ກຳລັງເອົາລົງຢູ່ເນາະ, ຍັງເລດຢູ່. ຫຼັງຈາກມຸງແລ້ວກະຊິມາຖ່າຍໃຫ້ເບິ່ງວ່າອອກສີເປັນແນວໃດນະ. ນີ້ເປັນລຸ້ນ SG ນະ, 70 SG ຂອງ Excel. ຊິເຫັນກາໂລໂກ້ຂອງ SGA ຢູ່ເນາະ. ໃຜທີ່ບໍ່ຮູ້ວິທີມຸງກໍເອົາໂຕນີ້ ວິທີມຸງກໍໄດ້. ເວລາເພິ່ນລົງກໍເພິ່ນໃຫ້ມາກວດເບິ່ງວ່າມັນມີໂຕແຕກບໍ່, ຄັນວ່າໂຕແຕກເພິ່ນກໍສົ່ງໃຫ້ເນາະ, ໂຕແຕກຫັ້ນສາມາດເອົາໄປປ່ຽນໄດ້.